ຢາກໂອ້ລົມຜູ້ບ່າວທາງໃດບັດນີ້ນະ? ແບບທາງໃດກໍໄດ້ອະ. ບໍ່ຈຳກັດເນາະ. ແມ່ນ. ຝັ່ງລາວ ຝັ່ງໄທ ຕ່າງປະເທດໄດ້ເບິດ. ໄດ້ເບິດ. ໂອ້ ບັດນີ້ເລື່ອງອາຍຸຂອງເພິ່ນເດ? ອາຍຸນີ້ກໍປະມານ 40 ຂຶ້ນໄປ. 40 ຂຶ້ນໄປ. 40 50 60 ຈັ່ງຊີ້ບໍ່? ໂອ້ ປະມານນັ້ນແຫຼະ. ແລະໃນມື້ນີ້ນີ້ ຄືອອກມາເປີດໃຈຈັ່ງຊີ້ ບັດເອື້ອຍນີ້ພ້ອມທີ່ຈະສະຫຼະໂສດເລີຍບໍ່ ຫຼືວ່າຢາກຫາຄົນລົມຊື່ໆ? ພ້ອມທີ່ສະຫຼະໂສດເລີຍແຫຼະ. ໂອ້ ໂສດມາດົນແລ້ວເນາະ. ໂສດມາດົນແລ້ວ. ຄອງໂສດມາດົນແລ້ວເນາະ. ຖ້າເຈີນີ້ຄືພ້ອມເລີຍແມ່ນບໍ່? ພ້ອມແລ້ວ. ເປີດພາບມາກໍມາພົບມາພໍ້ກັບຜູ້ສາວໂສດເນາະ. ກ່ອນອື່ນເຮົາກໍຊິສອບສຳພາດທາງເພິ່ນກ່ອນ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີທາງຜູ້ສາວເພິ່ນ. ໂດຍ ກ່ອນອື່ນທາງເຮົາກໍຊິຂໍອະນຸຍາດຖາມຊື່ເພິ່ນກ່ອນເນາະ. ຊື່ວ່າຈັ່ງໃດເອື້ອຍ? ຊື່ອັນ ເຈເລ່. ຊື່ເຈເລ່. ເຈເລ່. ໂອ້ ອຸ້ຍ ຊື່ ງາມໃດ໋. ຊື່ຄືຂະໜົມເລີຍ. ເຈເລ່. ຂະໜົມເຈເລ່. ອາຍຸຈັກປີເກາະ? ອາຍຸກໍປະມານ 30 ນີ້ແຫຼະ. ໂອ້ ອາຍຸປະມານ 30 ປາຍ 30 ນີ້ແຫຼະເນາະ. ອາຍຸ 30 ກຳລັງແບບຫາຄູ່ສ້າງໄປນຳກັນເລີຍ ອາຍຸສ່ຳນີ້ເນາະ. ແມ່ນໆ. ທາງເຮົາກໍຊິຂໍອະນຸຍາດຖາມທີ່ມາທີ່ໄປເນາະ. ທີ່ຜ່ານມາເຄີຍມີຄອບຄົວບໍ່? ກໍເຄີຍມີຢູ່. ເລີກລາກັນດົນແລ້ວ? ເລີກປະມານ 8 ປີ 9 ປີນີ້ແຫຼະ. ປ້າ ດົນເຕີບເນາະ. ໂອ້ ຄອງໂສດມາຕັ້ງແຕ່ພຸ້ນເລີຍ. ໂດຍ. ເປັນແນວໃດຄືວ່າຄອງໂສດມາດົນແທ້? ກໍແບບຍັງຫາບໍ່ພໍ້ເນາະ. ອໍ ຢາກມີຢູ່ ແຕ່ວ່າຫາບໍ່ພໍ້. ຢາກມີຢູ່ ຫາບໍ່ພໍ້ເນາະ. ໂດຍ ໂດຍ. ມີລູກຈັກຄົນເລີຍ? ມີລູກບໍ່? ມີຄົນໜຶ່ງ. ມີລູກຄົນໜຶ່ງ. ຈັກປີແລ້ວລູກ? 9 ປີ. 9 ປີ. ໂອ້ ທຸກມື້ນີ້ຢູ່ເຮືອນຢູ່ຊານກັບໃຜແດ່ທຸກມື້ນີ້? ຢູ່ກັບອ້າຍ. ໂດຍ. ອ້າຍສອງຄົນ. ໂອ້ ມີອ້າຍສອງຄົນ. ຂ້ອຍຢູ່ກັບອ້າຍ. ອໍ ອໍ ລວມກັນສອງຄົນ. ພໍ່ກັບແມ່ໄດ້ຊິ ຂໍອະນຸຍາດນຳ. ພໍ່ໄປເອົາເມຍໃໝ່ ແລ້ວກໍແມ່ຫາຕາຍແລ້ວ. ໂອ້ ໂອ້ ໂດຍ ໂດຍ. ແຍກທາງກັນ ເລີກລາກັນນີ້ກໍຖືວ່າດົນເຕີບເລີຍເນາະ. ໂດຍ. ເປັນໂສດມາກໍດົນເຕີບທຸກຄົນເລີຍ. ມື້ນີ້ກໍເລີຍວ່າຢາກອອກມາເປີດໃຈບໍ່? ແມ່ນ. ໂອ້ ຢາກໂອ້ລົມຜູ້ບ່າວທາງໃດບັດນີ້ນະ? ແບບທາງໃດກໍໄດ້ອະ. ບໍ່ຈຳກັດເນາະ. ແມ່ນ. ຝັ່ງລາວ ຝັ່ງໄທ ຕ່າງປະເທດໄດ້ເບິດ. ໄດ້ເບິດ. ໂອ້ ບັດນີ້ເລື່ອງອາຍຸຂອງເພິ່ນເດ? ອາຍຸນີ້ກໍປະມານ 40 ຂຶ້ນໄປ. 40 ຂຶ້ນໄປ. 40 50 60 ຈັ່ງຊີ້ບໍ່? ໂອ້ ປະມານນັ້ນແຫຼະ. ແລະໃນມື້ນີ້ນີ້ ຄືອອກມາເປີດໃຈຈັ່ງຊີ້ ບັດເອື້ອຍນີ້ພ້ອມທີ່ຈະສະຫຼະໂສດເລີຍບໍ່ ຫຼືວ່າຢາກຫາຄົນລົມຊື່ໆ? ພ້ອມທີ່ສະຫຼະໂສດເລີຍແຫຼະ. ໂອ້ ໂສດມາດົນແລ້ວເນາະ. ໂສດມາດົນແລ້ວ. ຄອງໂສດມາດົນແລ້ວເນາະ. ຖ້າເຈີນີ້ຄືພ້ອມເລີຍແມ່ນບໍ່? ພ້ອມແບບຄົນທີ່ດີ. ຖ້າເຈີຄົນດີເນາະ. ພ້ອມນຳ. ໂດຍ. ແຕ່ທາງເອື້ອຍນີ້ມີເທັກນິກໃນແບບໃດໃນການເບິ່ງວ່າ ຈະຮູ້ວ່າຜູ້ຊາຍຜູ້ທີ່ເຂົ້າມາເຮົານີ້ຈະເປັນຄົນດີ ຫຼືວ່າຮັກເຮົານີ້ນະ? ກະຊິຄຸຍກັນໄປເບິ່ງ. ໂອ້ ເບິ່ງໃນຊ່ວງເວລາຄຸຍແມ່ນບໍ່? ແບບວ່າສົມມຸດວ່າຄຸຍກັນແລ້ວມັກຮັກກັນຈັ່ງຊີ້ເນາະ ຕົກລົງຊິສ້າງຄອບຄົວນຳກັນ ແລ້ວເພິ່ນຢາກໄດ້ເອື້ອຍນີ້ໄປຢູ່ນຳເພິ່ນນີ້ ໄປໄດ້ບໍ່? ໄດ້. ໄປໄດ້ແມ່ນບໍ່? ໄດ້ ຂໍແຕ່ ຂໍແບບວ່າຮັກເຮົາຫັ້ນນະ. ໄປໄດ້. ກໍບໍ່ຍາກເນາະຊັ້ນເນາະ. ເຮົາບໍ່ມີພໍ່ ອາໄສແບບເຂົາເປັນພໍ່. ໂອ້ ໂດຍ ໂດຍ. ກໍຊິມີສຽງລົດແດ່ເດີທຸກຄົນ. ມື້ນີ້ກະບັງເອີນເນາະ ມາເຈີກັນຢູ່ຮ້ານກາເຟທຸກຄົນເລີຍ ກໍເລີຍທັກທາຍຖາມເພິ່ນ ເພິ່ນວ່າໂສດ. ໂອ້ ສຽງລົດ. ແມ່ນ ສຽງລົດຫຼາຍນີ້ເນາະ ດັງບຸ້ມໆບັ້ມໆ. ປາດໂທ້ ປານນີ້ຍັງບໍ່ວິນຢູ່. ຢູ່ ອັນສຽງລົດນີ້ກໍໄດ້. ລູກຜູ້ຍິງຜູ້ຊາຍເອື້ອຍ? ຜູ້ຊາຍເນາະ. ໂອ້ ເພິ່ນຮ່ຳຮຽນຢູ່ບໍ່? ໂອ້ ຮ່ຳຮຽນຢູ່ ປ.3. ໂອ້ ປ.3 ແລ້ວເນາະ. ໂອ້ ໂດຍ ຄັນວ່າເອື້ອຍໄປແບບ ຕ້ອງໄປຢູ່ນຳສາມີ ມັນຕ້ອງເອົາລູກໄປນຳແມ່ນບໍ່? ກັບຍ່າເພິ່ນບໍ່ໃຫ້ຢູ່ແລ້ວ. ໂອ້ ເພິ່ນໃຫ້ຢູ່ນຳຍ່າ. ໂອ້ ກໍຄືໄປແຕ່ເອື້ອຍເນາະ. ແມ່ນ ເຂົາບໍ່ໝັ້ນໃຈນຳເຮົາ ຢ້ານເຮົາລ້ຽງບໍ່ໄດ້. ແຕ່ທຸກມື້ນີ້ເອື້ອຍຢູ່ໄດ້ເຮັດວຽກເຮັດງານຫຍັງຢູ່ບໍ່ທຸກມື້ນີ້? ແຕ່ຂາຍເລກໄປແບບນີ້. ໂອ້ ເປັນແມ່ຄ້າຂາຍເລກ. ໂອ້ ໂດຍ ໂດຍ ຂາຍທຸກມື້ບໍ່ເລກນີ້? ທຸກມື້. ເລກຫວຽດ ເລກລາວ ເລກໄທແມ່ນບໍ່? ແມ່ນ. ໂດຍ ໂດຍ. ເຮັດອັນຂາຍເລກມາດົນແລ້ວບໍ່? ກະດົນຢູ່ນະ. ອາຊີບອັນຂາຍເລກໄປ. ໂດຍ ກຳໄລດີຢູ່ບໍ່ເອື້ອຍ? ມັນກໍພໍໄດ້ຢູ່ພໍໄດ້ກິນຫັ້ນນະ. ພໍໄດ້ໃຊ້ໄດ້ຈ່າຍເນາະ. ໂດຍ ໂດຍ ໂດຍ. ບັດຄິວທີ 76 ເຄື່ອງດື່ມໄດ້ແລ້ວ. ເອົາເດີ ເຄື່ອງດື່ມໄດ້ແລ້ວ. ໂດຍ ໂດຍ ອ້າຍຊິຂໍອະນຸຍາດຖາມແບບນີ້ເນາະ ແບບຜູ້ຊາຍທີ່ຊິເຂົ້າມາຫາເອື້ອຍນີ້ເນາະ ນິໄສໃຈຄໍເພິ່ນນີ້ຕ້ອງເປັນຜູ້ຊາຍແບບໃດເອື້ອຍ? ບຸກຄະລິກຂອງເພິ່ນນີ້. ຜູ້ຊາຍແບບຜູ້ໃຫຍ່. ຜູ້ໃຫຍ່. ຜູ້ໃຫຍ່. ແນວໃດອີກ? ແບບວ່າຜູ້ໃຫຍ່ແບບວ່າ ຊິເວົ້າແນວໃດນະ ດູແລເຮົາໄດ້ນະ. ຄັນວ່າເອົາໄປກໍບໍ່ປະບໍ່ຖິ້ມ. ແບບວ່າ ໂດຍ ເຂົ້າມາຫາກັນແລ້ວ ໄດ້ຢູ່ນຳກັນແລ້ວເນາະ ໃຫ້ຮັກໃຫ້ແພງເນາະ ຫຼືວ່າຊ່ອຍຊັບພອດ ຫຼືວ່າຊ່ອຍເຫຼືອເຮົາເນາະ. ໂດຍ. ເຮົາກໍບໍ່ມີພໍ່ບໍ່ມີແມ່ ເວົ້ານັ້ນຊະ. ໂດຍ ໂດຍ ກໍຢາກມີເສົາຫຼັກທີ່ໝັ້ນຄົງເນາະ. ແມ່ນ. ເຮົານີ້ກໍແມ່ນຢູ່ເສົາຫຼັກ ແຕ່ເຮົາກໍຜູ້ຍິງວ່າຊັ້ນຊະເນາະ. ຖ້າວ່າມີຜູ້ຊາຍເຂົ້າມາ ມັນກໍຈະດີຂຶ້ນອີກ. ມັນຈະໄດ້ເຕັມພວກເນາະ. ຊິດົນບໍ່ຊະ ຖ້າວ່າ ຖ້າເກີດວ່າມີໜຸ່ມເຂົ້າມາຈີບ ຊິໃຊ້ເວລາດົນບໍ່ຊະນະ? ກໍອີງຕາມແບບວ່າ ຄັນວ່າຄຸຍເຂົ້າໃຈກັນກໍ ໂອ້ ອີງຕາມໄລຍະເວລາການຄຸຍກັນເນາະ. ໂດຍ ໂດຍ. ສະເປັກຂອງເອື້ອຍນີ້ແນວໃດຊະ ແບບມັກຜູ້ຊາຍຫັ້ນນະ? ແນວໃດກໍໄດ້ສະເປັກ. ບໍ່ ແບບບໍ່ມັກໃນຕົວຜູ້ຊາຍນີ້ມີບໍ່? ບໍ່ ແນວໃດກໍໄດ້. ບໍ່ ແບບໃດກໍໄດ້ບໍ່? ໂອ້ ສະແດງວ່າ ອາຍຸຫຼາຍກວ່າຂ້ອຍ. ອາຍຸຫຼາຍກວ່າແມ່ນບໍ່? ບໍ່ເອົາອາຍຸນ້ອຍ. ສະເປັກກໍມີ ແນວທີ່ບໍ່ມັກກໍມີວ່າຊັ້ນນະ. ອາຍຸຫຼາຍ ແບບສາມາດເປັນພໍ່ເຮົາໄດ້ນະ. ໂດຍ ໂດຍ ໂດຍ. 60 ພຸ້ນເລີຍຊະເອື້ອຍ. ຫຍອກໆເນາະ. 15 10 ຂຶ້ນໄປກໍໄດ້. ໂດຍ 60 ກໍຍັງໄດ້. ໂອ້ ບໍ່ຕິເພິ່ນ. ພໍແຕ່ຮັກເຮົາແທ້. ພໍຄົນຮັກແທ້ແລະຮັກຈິງເນາະ. ໂດຍ ໂດຍ ບໍ່ຕິວ່າເພິ່ນອາຍຸຫຼາຍບໍ່? ມີແຕ່ວ່າຮັກແທ້ແບບນີ້ນະ ຮັກແທ້ນອນ ພ້ອມທີ່ຈະຢູ່ນຳເຮົາຕະຫຼອດ. ໂດຍ ໂດຍ ໃນກໍລະນີທີ່ແບບວ່າເພິ່ນນີ້ກິນເຫຼົ້າກິນເບຍສູບຢາແບບນີ້ໄດ້ຊະເອື້ອຍ ໄດ້ບໍ່? ຖ້າວ່າກິນແລ້ວຮູ້ຈັກຫາທຳມາຫາກິນກໍໄດ້. ແມ່ນ ຮູ້ຈັກຫາເງິນຫາຄຳເນາະ. ແມ່ນ ແມ່ນແຫຼະ ຄັນມີແຕ່ກິນກໍ ຢ່າງດຽວກໍບໍ່ໄດ້. ກິນຕ້ອງຫາເນາະ ຄັນບໍ່ຫາກໍຄືບໍ່ໄດ້ກິນເນາະ. ໂອ້ ເປັນສະໄຕແບບນີ້ ປົກກະຕິຂອງຜູ້ຊາຍແຫຼະເນາະ. ໂດຍ ແມ່ນໆ. ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີເອື້ອຍ? ບໍ່ ບໍ່ໄດ້ເຮັດ ບໍ່ມີຜູ້ພາເຮັດ. ແຕ່ວ່າມີນາຢູ່ບໍ່? ນາກໍຂາຍໝົດແລ້ວ. ໂອ້ ສະແດງວ່າທຸກມື້ນີ້ຫາເງິນຊື້ເຂົ້າຊື້ນ້ຳຢູ່ບໍ່ນີ້? ໂດຍ ໂດຍ ແບບຄືທາງເອື້ອຍນີ້ລ້ຽງລູກຢູ່ຜູ້ດຽວແມ່ນບໍ່? ແມ່ນ. ໂອ້ ທາງພໍ່ເພິ່ນກໍໄດ້ສົ່ງເງິນຢູ່ບໍ່? ເພິ່ນກໍໃຫ້ຢູ່. ແບບຊ່ອຍກັນລ້ຽງເນາະ. ໂອ້ ແຕ່ວ່າຄວາມສຳພັນຂອງເອື້ອຍນີ້ຄືບໍ່ໄດ້ຫຍຸ້ງກ່ຽວກັນແລ້ວແມ່ນບໍ່? ແລ້ວມັນ 7-8 ປີ. 7-8 ປີມັນຫຼາຍ ຖືວ່າຕັດຂາດໄປເນາະ. ແມ່ນ. ໂດຍ ໂດຍ ໂດຍ. ມັນໂດນ. ເຮົາຖາມເພື່ອວ່າທາງ FC ເຮົາເພິ່ນຢ້ານເນາະ. ແມ່ນໆໆ. ຢ້ານວ່າຍັງກັບມາຫາກັນຄືນດີກັນອີ່ຫຍັງແບບນີ້ຫັ້ນນະເອື້ອຍ. ວ່າສຸດທ້າຍບໍ່ຄືນແລ້ວແມ່ນບໍ່? ບໍ່ຄືນແລ້ວ ໂດນແລ້ວ. ໂອ້ ໂດຍ ໂດຍ ຈັ່ງໃດ FC ເຮົາກໍເນາະ ມີລຸ້ນຫັ້ນແຫຼະທຸກຄົນວ່າຈະເປັນຄົນທາງໃດເນາະ ທີ່ຈະມາມັດໃຈ ໂດຍ ເອື້ອຍທາງໃດນີ້ແຫຼະ. ບາງຄົນກໍຢາກຮູ້ເນາະ ບາງທີການຈີບ ສາວລາວນີ້ ມາແບ່ງທີ່ເຈົ້າມີບໍ່? ຕ້ອງໃຊ້ແບບໃດ ເຮັດວິທີໃດເນາະ ຈັ່ງຊິມັດໃຈເອື້ອຍໄດ້ນີ້ນະ ບອກໄດ້ຢູ່ບໍ່? ມີບໍ່ວິທີທີ່ຊິມັດໃຈເອື້ອຍໄວ້ ໃຫ້ຫ້າງລູກຕິດເນາະທຸກຄົນເນາະ. ໂດຍ ຄືເພິ່ນຄອງໂສດມານີ້ກະຫຼາຍຟ້າຫຼາຍປີແລ້ວທຸກຄົນເນາະ ພໍສົມຄວນແຫຼະ. ມື້ນີ້ເພິ່ນກະພ້ອມເນາະ ອອກມາເປີດໃຈອອກຜ່ານໂຊຊຽວ ແລ້ວກະພ້ອມທີ່ຈະສະຫຼະໂສດເນາະ. ຖ້າເຈີຄົນທີ່ດີ ຈິງໃຈ ແລ້ວກະຮັກແພງເຮົາ ແລ້ວກະລູກເຮົາເນາະ. ບໍ່ວ່າຄົນຄົນນັ້ນຈະອາຍຸຫຼາຍສ່ຳໃດກໍແລ້ວແຕ່ເນາະ. ໂອ້ ໂດຍ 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 ໂດຍ. ເອື້ອຍນີ້ກໍເຄີຍລົງໄທຢູ່ບໍ່ຊັ້ນນະ? ເຄີຍລົງກະ 10 ປີທີ່ແລ້ວ. 10 ປີທີ່ແລ້ວ. ກໍຖືວ່າດົນເນາະ. ສະແດງວ່າພາສະປອດກໍໝົດອາຍຸມັນຍັງແລ້ວແມ່ນບໍ່? ອາຍຸແລ້ວ. 10 ປາຍປີທີ່ແລ້ວ. ໂດຍ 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 ເຄີຍລົງຢູ່ເນາະ. ໂດຍ ໂດຍ ມັນກໍດົນພໍສົມຄວນແລ້ວບັດນີ້ທຸກຄົນ. ສະແດງຂໍ້ມູນທາງຕິດຕໍ່ໄດ້ ແບບເພິ່ນຢາກສຶກສາເບິ່ງໃຈກັບເອື້ອຍນີ້ ມີຫຍັງແດ່ເອື້ອຍ? ມີ ກໍຊິມີເຟສ ມີເບີນຳ. ມີເຟສ ມີເບີ ມີລາຍບໍ່? ບໍ່ມີ. ລາຍບໍ່ມີເນາະ. ເປັນແນວໃດໃນການແບບບໍ່ມີລາຍນີ້ ບໍ່ມັກຫຼິ້ນບໍ່ ຫຼືວ່າຫຼິ້ນ ມັນຫຼິ້ນບໍ່ໄດ້ລາຍນະ? ມັນບໍ່ໄດ້ມັກຫຼິ້ນ. ຮະ FC ທັງຫຼາຍເຮົາເນາະ ກໍທຳໃຈ. ມີແຕ່ຖ້າວ່າຢາກລົມ ຢາກທຳຄວາມຮູ້ຈັກ ກໍມີແຕ່ທັກມາທາງເຟສເນາະ ຫຼືວ່າເບີໂທແມ່ນບໍ່? ໂອ້ ສະດວກຄຸຍສະດວກລົມຢູ່ບໍ່ຊ່ວງນີ້? ສະດວກ. ຊ່ວງນີ້ກໍເຫງົາແດ່ເນາະ ຢາກມີຄູ່ແດ່ເນາະ. ຖ້າເກີດວ່າໄດ້ສົມມັກສົມຫວັງອີກເທື່ອນີ້ນີ້ ກໍຊິແບບຈັດງານແຕ່ງຂຶ້ນອີກບໍ່? ກໍອີງຕາມເພິ່ນນີ້ແຫຼະ ຄັນອີງຕາມເພິ່ນນະ. ເພິ່ນ ຄືເອື້ອຍນີ້ຈັ່ງໃດກໍໄດ້ແມ່ນບໍ່ນີ້ນະ? ອັນໃດກໍໄດ້ ຂໍແຕ່ຮັກແທ້. ບໍ່ແຕ່ງແຕ່ກໍມາສູ່ຂໍ ພໍເປັນຮີດທຳມະດານີ້ກໍໄດ້ແມ່ນບໍ່? ກໍສາມາດໄປຢູ່ນຳໄດ້ເລີຍ. ໂອ້ ອັນໃດກໍໄດ້ ແບບວ່າຂໍແຕ່ຮັກແທ້ນະ. ຂໍແຕ່ຄົນຮັກແທ້ ບໍ່ສຳຄັນ. ໂອ້ ແມ່ນໆ ທຸກຄົນເນາະ. ນີ້ແຫຼະ ມື້ນີ້ກໍຊິໄດ້ມາເຈີຄົນຈິງແລ້ວບັດນີ້ເນາະ. ເພິ່ນບໍ່ໄດ້ວ່າເນັ້ນເລື່ອງການຕົກເລື່ອງແຕ່ງ ເພິ່ນເນັ້ນແຕ່ຄວາມຮັກແທ້ ແລ້ວກໍດູແລເຮົາໄດ້ເນາະ. ພ້ອມສະຫຼະໂສດ ພ້ອມໄປຢູ່ນຳທຸກຄົນ ຫຼືວ່າສະດວກມາຢູ່ນຳເພິ່ນນີ້ກໍໄດ້ບໍ່? ກໍອີງຕາມເນາະ ຖ້າວ່າແບບແນວໃດກໍໄດ້ນະ. ງ່າຍໆເລີຍແມ່ນບໍ່? ງ່າຍໆເລີຍ. ບໍ່ເກີນປີນີ້ດອກຊັ້ນນະ. ເລື່ອງແບບໃດກໍໄດ້ນີ້ ບໍ່ເກີນປີນີ້ດອກ ໄດ້ແນ່ນອນຊັ້ນນະ. ຢູ່ໃສກໍຢູ່ໄດ້. ສະບາຍໆ. ພີ່ນ້ອງກໍຜົວຄົນໄທໝົດເດ້. ໂອ້ ພີ່ນ້ອງກໍຜົວຄົນໄທເບິດ. ຄົນໄທໝົດ. ໃນໃຈເອື້ອຍກໍຢາກໄດ້ຜົວຄົນໄທຢູ່ບໍ່? ກໍຢາກໄດ້ຄົນໄທ ເພາະວ່າໄປມາສະບາຍ. ຄົນກ່ອນນີ້ຄົນລາວຄືກັນນີ້ແມ່ນບໍ່? ຄົນລາວຄືກັນ. ເນາະ ປະສົບການຈາກຄົນລາວ ກໍຢາກໄດ້ປັດຈຸບັນເປັນຄົນໄທໄດ້ທຸກຄົນບັດນີ້. ບັດຄິວທີ 79 ເຄື່ອງດື່ມໄດ້ແລ້ວ. ອ້າວ ນີ້ວ່າເຄື່ອງດື່ມເນາະ ນີ້ນະ. ທຸກຄົນເນາະ ຄືມື້ນີ້ກໍຖືວ່າໄດ້ອອກມາເຈີກັນຢູ່ທີ່ຮ້ານນ້ຳເນາະ ຮ້ານເຄື່ອງດື່ມນີ້ ເພິ່ນກໍໄດ້ໂອກາດເປີດໃຈໃຫ້ເພິ່ນເລີຍ. ກໍຝາກເຖິງໜຸ່ມໆໃຫ້ເນາະ ມັກຫາສົນໃຈຢາກທຳຄວາມຮູ້ຈັກກໍທັກລາຍ ບໍ່ແມ່ນ ທັກເຟສ ຫຼືວ່າເບີໂທເນາະ ເພິ່ນບໍ່ໄດ້ຫຼິ້ນລາຍນະ. ຫຼືວ່າຄົນທີ່ຫຼິ້ນລາຍແຕ່ຢາກຮູ້ຈັກກໍສາມາດຂ້າມມາຫາເພິ່ນໄດ້ເນາະ. ເຮົາກໍທາງເຮົານີ້ກໍເປັນສື່ກາງໃຫ້ແຫຼະເນາະ ພາໄປຫາໄປຢ້ຽມໄປຢາມໄດ້ເນາະ. ໂດຍ. ໂດຍ ໂດຍ ໂດຍ. ຈັ່ງໃດກໍຄືຊິບໍ່ມີຫຍັງບໍ່ ສະເໝີ ຫຼືມີຫຍັງຊິຖາມຕື່ມອີກບໍ່? ບໍ່ມີຖາມ. ເພາະວ່າຕອນນີ້ອາກາດມັນຮ້ອນແຮງຕອນນີ້. ແມ່ນໆ. ຈັ່ງໃດກໍເປັນກຳລັງໃຈໃຫ້ເນາະ ໃຫ້ພົບພໍ້ເນື້ອຄູ່ໄວໆ ແລ້ວກໍໃຫ້ສົມຮັກສົມຫວັງຕາມທີ່ໃຈຕ້ອງການເນາະເອື້ອຍເນາະ. ທາງເຮົາກໍຄືຊິບໍ່ມີຫຍັງຫຼາຍ ກໍຊິໄດ້ຈົບຄລິບ ແລ້ວກໍພົບພໍ້ກັນໃນມື້ໜ້າເດີມື້ນີ້ເນາະ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ.